ສະບາຍດີ ແລະ ສະຫວັດດີພີ່ນ້ອງ ຢູ່ໄທ ແລະ ຢູ່ລາວ ຢູ່ຕ່າງປະເທດ ກໍຢ່າລືມກົດໄລກົດແຊ. ສຳລັບມື້ນີ້ກໍຂ້າພະເຈົ້າກໍຊິໄປກ່ຽວເຂົ້າເນາະ ກໍຢ່າລືມກົດໄລກົດແຊ. ສະບາຍດີ. ພີ່ນ້ອງເຮົາຊິເລີ່ມເກັບກ່ຽວເຂົ້າໃໝ່ເນາະ. ນີ້ຄອບຄົວພວກເຮົາມີສອງຄອບຄົວກັບນ້ອງເຂີຍ. ນີ້ ລະຄູຈັງ ອັນນີ້ເຮົາຂຸດບ່ອນເຮົາຍີເຂົ້າເນາະພີ່ນ້ອງ. ນີ້ເຮົາມາຊັກ ອັນນີ້ບ່ອນເຂົາເຮັດ ອັນນັ້ນເຂົາເອົາເຂົ້າໃໝ່ເນາະ ແມ່ເຂົາຈັ່ງເອີ້ນ ຫັນດີ ຫັນດີ ອັນນີ້ມັນ ແນວນີ້ແຫຼະອາຊີບຊົນເຜົ່າເຮົາ ຮີດຄອງປະເພນີຂອງຊົນເຜົ່າພວກເຮົານີ້. ດູຈອດດູສຸກສະໜຸກສະບູນ ຣອຍກະເອນ ໂອ້ຍ ເດີນ ເດີນລະ ເອີຍ ເດີນຕິກະ ເຂົາຈະຂ້າໄກ່ເນາະ ເຂົາທາໃສ່ຕົ້ນເຂົ້ານີ້ເນາະ ພີ່ນ້ອງນີ້ ເພາະວ່າປະເພນີຂອງຊົນເຜົ່າພວກເຮົາ ອາຊີບແຕ່ດັ້ງເດີມມາແຫຼະ ແນວນີ້ແຫຼະ ພີ່ນ້ອງ. ສ່ວນວ່າພວກເຮົາໄຮ່ນີ້ກໍສອງຄອບຄົວເນາະ. ນີ້ເຂົາກຳລັງຂ້າໄກ່ນີ້ ເພາະວ່າເລືອດໄກ່ເຂົາຊິທານັ້ນໃສ່ຕົ້ນເຂົ້າ ແລ້ວກໍມີຂີ້ເຖົ້າ ຂີ້ເຖົ້າຈາກເຂື່ອນເຂົາເອົາມານຳ ແລ້ວເຂົາວາງຢູ່ອັນນັ້ນ ທົ່ງຢາງ ພີ່ນ້ອງ ເຂົາຊິໃສ່ຕົ້ນເຂົ້ານີ້ ເຂົາຂໍຈະ ເຂົາສະໜັບສະໜູນເຂົ້ານີ້ ພີ່ນ້ອງ ເພາະວ່າຢ້ານຝົນຕົກ ວ່າຢ້ານມັນປຽກເນາະ. ກິນເຂົ້າພີ່ນ້ອງ ໂອ້ ທຸກຄົນ ແຊບໆ ພີ່ນ້ອງ ຈ້າ ຈ້າ. ອາຫານຍອດມັງອຶກັບໝີ່ເນາະພີ່ນ້ອງ. ໂອ້ຍ ທຸກລຳບາກ. ນະພີ່ນ້ອງ ມານີ້ອັນນັ້ນເຂົ້າເດີ ຕ້ອງກິນ ຜູ້ຊ່ວຍກອດ ນີ້ເຮົາຈະ ນີ້ພີ່ນ້ອງ ເຮົາກຳລັງຜັດເນາະ. ດຽວຂ້າພະເຈົ້າເອງກໍຊິໄປຜັດຊ່ອຍເນາະ ເພາະວ່າມັນໄກ ແຕ່ບ້ານໄປຫານີ້ກໍປະມານວ່າ 4 ຫຼັກປາຍນີ້. ຜາໂຕນີ້ໂພນເລີຍ ວ່າສາມຜາໂພນແລ້ວ ຜາໜຶ່ງອັນເຂົາໂຈມໄປແລ້ວພີ່ນ້ອງ. ບັງປະມານ 2 ປາກ ບັງເອົາໃຫ້ອັນເອົາໄວ້ ບໍ່ໃຫ້ຕ້ອງປະມານ. ເຂົ້າເມືອແລ້ວເນາະ ປະມານເກືອບ 17 ໂມງເນາະພີ່ນ້ອງ. ນີ້ ເຂົາກຳລັງພວມເມືອ. ນີ້ ໂອເຄ ຜູ້ຍິງກຳລັງຂຶ້ນຄອຍເນາະພີ່ນ້ອງ ເພາະວ່າເຮົາເຈຍນີ້ປະມານຊົ່ວໂມງໜຶ່ງຈັ່ງຮອດບ້ານເນາະພີ່ນ້ອງ. ນີ້ ຄວາມລຳບາກແນວນີ້ແຫຼະ FC ທຸກຄົນ ຢູ່ບ້ານເຮົານີ້ ແລະ ຊີວິດການເປັນຢູ່ຂອງຂ້າພະເຈົ້າ ເຈົ້າຈຶ່ງພັກເນາະ ເພາະວ່າເຫື່ອສັດນີ້ເຕັມໂຕຄືອາບນ້ຳເນາະພີ່ນ້ອງ. ອັນນີ້ກໍເປັນມື້ທຳອິດເນາະ. ພີ່ນ້ອງ ເຮົາໄປເນາະ.